ກໍແຊບ. ກິນເທົ່າໃດກໍໝົດ. ເທົ່າໃດກໍເບິດ ບັກຫຸ່ງນະ. ໄປງານກໍກິນແຕ່ບັກຫຸ່ງລະ ໃຜກໍໄດ້. ເອີຍ ຕຳບັກຫຸ່ງພີ່ນ້ອງ. ງານໃດບໍ່ແລ້ວ. ແຊບ. ເບິ່ງແມ່ຄ້າກ່ອນ ໂອ້ ແມ່ຄ້າຄົນສວຍ. ກະຊິສອງເຮືອນເຮີ້ຍ ເຮືອນນັ້ນເຂົາເຈົ້າກໍຊິລົງຄືກັນ. ເອີ ລົງເຮີ້ຍ. ເຂົາເຈົ້າກໍຕ້ອງຕຳຄືເຮົານີ້ແຫຼະ. ຕຳ. ເອີ ພໍແລ້ວຄົກນີ້. ພໍແຫຼະເນາະ ຄົກດຽວເນາະແມ່ນົມ. ຜູ້ໜ້ອຍຢູ່ໂຕໄດ້ລົງມື້ນີ້ແມ່ນບໍ່? ເອີ ໜ້ອຍກໍເອົາໃນນີ້ແຫຼະ. ເອີ ເອົາໃນນີ້ແຫຼະ. ລົງແລ້ວ ຊຸມແມ່ໃຫຍ່ລາວລົງ ລາວລົງໄປແລ້ວ. ຊີມນີ້. ເອີ ເອງອັດປາກໄວ້ຢູ່ ຊີມໂລດໂຕນັ້ນ. ບໍ່ໄດ້ກິນດອກ ອັດປາກໄວ້ຢູ່. ວ້າ ຫັ່ນຫອມແລ້ວນະ ມັນເປັນຕາແຊບເວີຍ. ຄັນຕຳບັກຫຸ່ງນ້ຳລາຍແຕກໂລດ. ບໍ່ເຜັດ. ໂອ້ຍ ພໍດີແລ້ວ ບໍ່ເຜັດ ບໍ່ເຜັດບໍ? ພໍດີ. ເອົາລົງວັດບໍ່ຕ້ອງເຜັດດອກ ມີແຕ່ຜູ້ເຖົ້າກິນ. ມາແຕ່ຖ້ວຍ ເອົາມາແຕ່ຖົງ ເອົາໃສ່ຖົງ. ຖາມເຂົາເຈົ້າກ່ອນເດີ. ຄົກດຽວພໍບໍ່ ປ້າຈ້ອຍ? ຄົກດຽວຫຼືສອງຄົກ? ພໍແລ້ວເຮີ້ຍ ເຂົາບໍ່ກິນຫຼາຍດອກ ຕຳບັກຫຸ່ງຜູ້ເຖົ້າ.